ມື້ນີ້ພວກເຮົາພາກັນໄປທ່ຽວຖ້ຳມັງກອນຢູ່ຫຼັກ 20. ເຂົ້າມາກະຈະເປັນບ່ອນຂາຍປີ້ ເຊິ່ງວ່າຄົນລາວຄົນລະ 25 ຄົນຕ່າງປະເທດຄົນລະ 50 ພັນ. ພວກເຮົາຊິພາກັນໄປເກືອປາກ່ອນ ແລ້ວຈຶ່ງຊິຂຶ້ນຖ້ຳ. ກ່ອນເຮົາເຂົ້າຖ້ຳ ພວກເຮົາກໍໄປເບິ່ງພະກ່ອນເນາະ, ເຮົາໄປຂໍພອນນຳພະຢູ່ທາງຂ້າງນີ້ເນາະ. ວັນນີ້ເຮົາມາເຂົ້າທາງໃນຂອງຖ້ຳເນາະ, ເປັນແນວໃດໄປເບິ່ງເລີຍ. ເຢັນດີຂະໜາດ. ທາງໃນຫຼາຍບ່ອນກະຕ່ຳ ແລ້ວກະໄດ້ກົ້ມລົງໄປ. ສຳລັບຍາມຝົນອາດຈະເຂົ້າບໍ່ໄດ້ເນາະ ເພາະວ່ານ້ຳມັນຈະຖ້ວມທາງໃນເບິດ. ທາງໃນກໍຈະເປັນຮູບຫີນຍ້ອຍຫຼາຍຮູບແບບ. ບັດນີ້ເຮົາອອກຈາກຖ້ຳແລ້ວ ເຮົາຈະຂຶ້ນໄປເບິ່ງວິວພອຍທາງເທິງ. ເປັນຈັ່ງໃດ ໄຫວຢູ່ບໍ່? ໂອ້ ເຮົາຍັງຊິໄປເມື່ອຍໃສ່ຕຳຫຼັງເຮົາ. ຈຸດຊົມວິວ. ເຮົາມາຮອດແລ້ວຈຸດຊົມວິວທາງເທິງສູງສຸດຂອງຖ້ຳນີ້ເນາະ, ຈະເຫັນວິວທຳມະຊາດ. ບ້ານສ່ວນຫຼາຍກໍຈະເປັນບ້ານນ້ອຍ ບໍ່ຄ່ອຍເຫັນປານໃດ.